ບໍ່ເຄີຍຮູ້ມາກ່ອນວ່າເມັດລະເດືອນມັນຕ້ອງກິນຊ່ວງທີ່ເປັນຫຼັງປະຈຳເດືອນ ຫຼື ໃນຊ່ວງທີ່ວ່າກຳລັງເປັນປະຈຳເດືອນຢູ່. Merlin Pahu Podcast. ເຮົາຢາກຖາມທາງເອື້ອຍອ້ອຍ ແລ້ວກະທາງຕິ່ງເນາະ ວ່າທີ່ຜ່ານມາໂຕເຈົ້າຂອງເອງເຄີຍມີຄວາມເຊື່ອຜິດໆ ຫຼືວ່າມີຄຳຖາມອີ່ຫຍັງຂ້ອງໃຈກ່ຽວກັບເລື່ອງຂອງການຄຸມກຳເນີດບໍ່? ດຽວເລີ່ມຈາກເອື້ອຍອ້ອຍກ່ອນຈ້າ. ເຈົ້າ ແມ່ນ ຕາມປະສົບການທີ່ມີຄວາມເຊື່ອຜິດໆເນາະ ກໍຄືການກິນຢາ ການກິນຢາທີ່ບໍ່ຮູ້ວ່າມັນຕ້ອງກິນແບບໃດ. ຄືຍົກຕົວຢ່າງ ຄືຄວາມເຊື່ອຜິດໆຂອງເອື້ອຍແມ່ນກິນຢາເມັດລະເດືອນ. ເຂົ້າໃຈວ່າເມັດລະເດືອນກິນຕອນໃດກໍໄດ້ ແຕ່ໃນຄວາມເປັນຈິງແລ້ວ ເຊິ່ງເມັດລະເດືອນນັ້ນບໍ່ແມ່ນວ່າກິນຕອນໃດກໍໄດ້. ໂດຍ ເພາະວ່າເອື້ອຍຫັ້ນກິນຫຼາຍເທື່ອແລ້ວ ແລ້ວມີມື້ໜຶ່ງແລ້ວຮູ້ສຶກວ່າ ລອງຖາມເບິ່ງ ລອງຖາມໄປຮ້ານຂາຍຢາຮ້ານໃຫຍ່ຮ້ານໜຶ່ງ ບໍ່ຂໍລະບຸຊື່ເນາະ ແລະລອງຖາມເຂົາເຈົ້າກິນແບບໃດ ຢານີ້ນີ້ກິນແບບໃດ ແລ້ວມັນເໝາະສົມກັບເຮົາບໍ່ ແລ້ວກໍເລົ່າອາການໃຫ້ເພິ່ນຟັງເນາະວ່າ ໂດຍສ່ວນຕົວແລ້ວ ຮໍໂມນ ແລະຮອບປະຈຳເດືອນຂອງເຮົາເປັນແນວໃດ ເພິ່ນກໍແນະນຳວິທີກິນໃຫ້. ແລ້ວຕົກໃຈບ່ອນໜຶ່ງກໍຄື ບໍ່ເຄີຍຮູ້ມາກ່ອນວ່າເມັດລະເດືອນມັນຕ້ອງກິນຊ່ວງທີ່ເປັນຫຼັງປະຈຳເດືອນ ຫຼື ໃນຊ່ວງທີ່ວ່າກຳລັງເປັນປະຈຳເດືອນຢູ່. ອັນນີ້ເປັນຂໍ້ມູນໃໝ່ ແລະຮູ້ສຶກວ່າທີ່ຜ່ານມານະຜິດພາດຕະຫຼອດ ແລະມັນເຮັດໃຫ້ຮອບເດືອນຂອງເອື້ອຍນະ ມັນຊິປັບປ່ຽນຕະຫຼອດ ແລະມັນຈະແບບມີບັນຫາທາງດ້ານຮໍໂມນ ອາລົມແປປວນ ແລ້ວກະສຸຂະພາບໃນການນອນຫຼັບຕ່າງໆ ມັນຈະມີຜົນຫຼາຍຢ່າງເນາະ. ແລ້ວຄືການກິນອີ່ຫຍັງກໍເຂົາເຈົ້າເອີ້ນມື້ລະເມັດບໍ່ເນາະ ມື້ລະເມັດທີ່ເປັນແຜງມີລູກສອນຫັ້ນນະ ແລ້ວເອື້ອຍບໍ່ຮູ້ວ່າ ໂອ້ຍ ມື້ນີ້ກິນ ມື້ໜ້າບໍ່ກິນ ແບບກິນແບບຂ້າມໆຫັ້ນນະ ເຊິ່ງເຂົາເຈົ້າກໍມີລູກສອນໃຫ້ຫັ້ນນະ ຈະຕ້ອງກິນຕາມເຂົາເຈົ້າ ແລ້ວຕ້ອງເລີ່ມກິນຊ່ວງໃດ ໂຕນັ້ນຫັ້ນກະເປັນຄວາມເຊື່ອຜິດໆສຳລັບເອື້ອຍເອງ ທີ່ວ່າແບບແນວໃດກໍໄດ້ ແຕ່ທີ່ຈິງບໍ່ແມ່ນ ຢາທຸກຢ່າງທຸກຊະນິດມີຂໍ້ກຳນົດ ມີຂໍ້ກຳນົດ ມີກົດກະຕິກາໃນການກິນ ເຊິ່ງແຕກຕ່າງກັນໄປ. ໂດຍ ອັນນີ້ແມ່ນສິ່ງທີ່ເອື້ອຍຮູ້ສຶກວ່າເອື້ອຍຜິດພາດມາເກືອບເຄິ່ງຊີວິດແລ້ວ ໂດຍ ແຕ່ກະມາເປີດໃຈ ມາຮຽນຮູ້ຮັບຟັງ ແລ້ວກະປຶກສາກັບຜູ້ທີ່ຊ່ຽວຊານ ແລ້ວກໍເລີຍວ່າ ຮູ້ສຶກຜິດລະ. ອັນໜຶ່ງທີ່ບໍ່ຢາກໃຫ້ທຸກຄົນເປັນແບບເອື້ອຍ ກໍຄືແມ່ນບໍ່ຢາກໃຫ້ມີຄວາມເຊື່ອຜິດໆ ແລະໃຊ້ຢາຜິດໆ ແລະມັນມີຜົນພວງຕໍ່ສຸຂະພາບໄປໃນຫຼາຍໆດ້ານທີ່ເປັນດ້ານລົບ. ໂດຍ ໂດຍ ຂອບໃຈອ້ອຍຫຼາຍໆເນາະ ເຮົາເຊື່ອວ່ານ້ອງໆໄວໜຸ່ມກະຊິມີຫຼາຍຄົນເນາະທີ່ເບິ່ງວ່າມັນເປັນອີ່ຫຍັງທີ່ເຂົາເຈົ້າກະຄວາມຮູ້ຄືກັນ ແມ່ນ ແລ້ວກະຖືວ່າເປັນຄວາມເຊື່ອຜິດໆທີ່ເຮົາກະເຊື່ອວ່າມັນບໍ່ໄດ້ມີແຕ່ເອື້ອຍອ້ອຍຜູ້ດຽວ ໜ້າຈະມີນ້ອງໆອີກຫຼາຍໆຄົນທີ່ວ່າເພິ່ນອາດຈະມີຄວາມເຂົ້າໃຈໃນລັກສະນະນີ້ເນາະ ແຕ່ວ່າດຽວເຮົາຈະມາລົມກັນຕື່ມກັບທາງທ່ານໝໍເນາະ. ດຽວໄປທາງຕິ່ງກ່ອນເນາະ ສ່ວນໂຕຕິ່ງເອງເດ ມີຄວາມເຊື່ອຜິດໆ ຄວາມເຂົ້າໃຈຜິດໆຫຍັງບໍ່ ກ່ຽວກັບເລື່ອງຂອງການຄຸມກຳເນີດ? ສຳລັບຂ້ອຍແລ້ວເນາະ ຄິດວ່າໂອເຄ ຄວາມເຊື່ອທີ່ວ່າຜິດແຫຼະ ທາງດ້ານການຄຸມກຳເນີດກໍຄືໜ້າເຈັບຫຼັງເຈັບ ທີ່ເຮົາມັກຈະເຫັນໃນສື່ອອນລາຍ ຫຼືວ່າແບບການໂຄສະນາຫຼາຍໆຢ່າງວ່າ ໂອເຄ ຖ້າວ່າເຮົາມີເພດສຳພັນກ່ອນໜ້າທີ່ຈະເປັນປະຈຳເດືອນ 7 ມື້ ແລ້ວກະມີເພດສຳພັນກໍ ຫຼັງຈາກທີ່ເປັນປະຈຳເດືອນ 7 ມື້ ແມ່ນເຮົາຈະບໍ່ຖືພາ. ອັນນີ້ຈະປອດໄພ ເນາະ ເຮົາຈະປອດໄພ ກໍເລີຍຮູ້ສຶກວ່າ ໂອ້ຍ ມັນຄືມັນນັບງ່າຍແທ້ ແລ້ວມັນແບບ ມັນເປັນແບບນັ້ນທຸກຄົນບໍ່ຫັ້ນນະ ກໍຄິດວ່າໂອເຄ ຕອນນັ້ນເນາະ ຄິດວ່າມັນເປັນແບບນັ້ນທຸກຄົນ. ວິທີການຄຸມກຳເນີດງ່າຍໆ ຄືຫ້າມມີກ່ອນໜ້າເປັນປະຈຳເດືອນ 7 ມື້ ແລ້ວກະຫ້າມມີກ່ອນຫຼັງເປັນປະຈຳເດືອນ 7 ມື້. ແຕ່ຫຼັງຈາກນັ້ນທີ່ໄດ້ມາສຶກສາຂໍ້ມູນເບິ່ງ ຈຶ່ງຮູ້ວ່າ ອໍ ໂອເຄ ແຕ່ລະເຄສມັນຈະບໍ່ຄືກັນ ເຮົາຕ້ອງໄດ້ແບບອີງຕາມຮ່າງກາຍຂອງແຕ່ລະຄົນ ວ່າມັນແບບສາມາດໄລ່ແບບນັ້ນໄດ້ບໍ່ ຫຼືວ່າບາງຄົນອາດຈະປະຈຳເດືອນມີການຄາດເຄື່ອນ ກໍຈະຕ້ອງໄດ້ໄລ່ຕາມຕົວຈິງຂອງແຕ່ລະຄົນ ເພາະວ່າຄືໄວລຸ້ນບາງຄົນກໍປະຈຳເດືອນແຕ່ລະເດືອນກໍມາບໍ່ປົກກະຕິ. ໂອເຄ ບາງຄົນຄືເຂົາເອງເນາະ ກໍຄືບາງເດືອນຈະເລື່ອນໄປແບບ 3-4 ມື້ຊີ້ນະ 5 ມື້ກໍມີ. ແລ້ວຕົວທີສອງມາກໍແມ່ນການຫຼັ່ງນອກ ທີ່ເຮົາຈະມັກໄດ້ຍິນກັນ ແລ້ວເວລາທີ່ໄປເຮັດກິດຈະກຳກັບນ້ອງໆ ນ້ອງໆກໍຍັງ ບາງນ້ອງໆບາງຄົນກໍບໍ່ຮູ້ວ່າການຫຼັ່ງນອກແມ່ນຫຍັງ ແລ້ວກໍຍັງຄິດວ່າການຫຼັ່ງນອກກໍບໍ່ຖືພາແນ່ນອນ ເພາະເຮົາບໍ່ປ່ອຍຢູ່ ປະມານນັ້ນ. ແມ່ນ ຫຼາຍໆຄົນກໍຍັງຄິດວ່າມັນໃຊ້ໄດ້ຜົນຢູ່ໃນວິທີນີ້. ວ້າວ ຖືວ່າແຂກທັງສອງເຮົາເນາະ ເປັນລາຍການທີ່ວ່າເປີດໃຈອີ່ຫຼີເນາະນ້ອງໆ ເພາະວ່າເຮົາເຊື່ອວ່າມັນບໍ່ໄດ້ມີແຕ່ແຂກເຮົາທັງສອງທ່ານເນາະ ທີ່ວ່າເພິ່ນມີຄວາມເຂົ້າໃຈລັກສະນະນີ້ ບໍ່ວ່າຈະເປັນເລື່ອງຂອງການຫຼັ່ງນອກ ເລື່ອງຂອງປະເພດຢາຄຸມກຳເນີດ ໄປຈົນເຖິງເລື່ອງຂອງການນັບໜ້າເຈັບຫຼັງເຈັບເນາະ. ແຕ່ວ່າໃນການທີ່ເຮົາຈະມາກວດກາຄວາມຖືກຕ້ອງ ຫຼືວ່າ fact check ເນາະ ດຽວເຮົາຈະໃຫ້ມາເປັນໜ້າທີ່ຂອງທ່ານໝໍຜູ້ຊ່ຽວຊານນຳກັນເນາະ. ດຽວຂໍຖາມທາງດັອກເຕີຕື່ມເນາະ ວ່າໃນການນັບໜ້າເຈັດຫຼັງເຈັດນີ້ນະ ແມ່ນມັນມີຜົນໜ້ອຍຫຼາຍສ່ຳໃດ ແລ້ວກະເລື່ອງຂອງ ຄືທາງເອື້ອຍອ້ອຍເນາະ ເພິ່ນເວົ້າມາວ່າຫຼາຍໆຢ່າງເພິ່ນກໍຍັງມີຄວາມສັບສົນໃນແຕ່ກ່ອນເນາະ ເລື່ອງກ່ຽວກັບຂອງປະເພດຢາຄຸມກຳເນີດເນາະ. ໃນນີ້ຢາກໃຫ້ທ່ານໝໍຊ່ວຍແນະນຳໄດ້ບໍ່ວ່າປະເພດຂອງຢາຄຸມກຳເນີດຫັ້ນແມ່ນມີຈັກປະເພດ ແລະ ແບບໃດມັນເໝາະສົມກັບບຸກຄົນໃດ? ໂອເຄ ສຳລັບໂຕຢາ ຫຼືວ່າເປັນການຄຸມກຳເນີດເນາະ ແມ່ນຈະມີຢູ່ສອງແບບຫຼັກໆ ກໍຄືຈະມີການຄຸມກຳເນີດແບບຊົ່ວຄາວ ແລ້ວກະການຄຸມກຳເນີດແບບຖາວອນ. ເຊິ່ງວ່າການຄຸມກຳເນີດແບບຊົ່ວຄາວກໍຈະມີທັງຖົງຢາງອະນາໄມເນາະ, ຢາສັກ, ຢາຝັງເນາະ ຫຼືວ່າຢາຄຸມປະສົມ ຫຼືວ່າເປັນຢາຄຸມສຸກເສີນ ຫຼືວ່າການເຮັດໝັນ ການເຮັດອັນ ການໃສ່ຫ່ວງເນາະ ການໃສ່ຫ່ວງກໍຄືຈະເປັນການ ຕົວນັ້ນກໍຄືຈະເປັນແບບຊົ່ວຄາວ. ແຕ່ສຳລັບໂຕແບບຖາວອນກໍຄືຈະເປັນການເຮັດໝັນເນາະ ຈະເປັນການເຮັດໝັນ. ແລ້ວກໍຍັງມີຄືອັນເອື້ອຍອ້ອຍເນາະ ເອື້ອຍອ້ອຍກັບອັນເອື້ອຍຕິ່ງໄດ້ເວົ້າບອກວ່າ ຈະມີການເຮັດໜ້າເຈັດຫຼັງເຈັດເນາະ ຫຼືວ່າການລ້າງນອກ ອັນນັ້ນກໍຄືຈະເປັນວິທີແບບທຳມະຊາດເນາະ ທີ່ເຮົາໃຊ້ກັນມາຕັ້ງແຕ່ດົນແລ້ວເນາະ. ແຕ່ວ່າຖາມວ່າໜ້າເຈັດຫຼັງເຈັດເຮັດໄດ້ບໍ່? ເຮັດໄດ້ເນາະ ແຕ່ຕ້ອງຢູ່ໃນຊ່ວງທີ່ ຕ້ອງໃຊ້ກັບຄົນທີ່ເຂົາເຈົ້າເປັນປະຈຳເດືອນທີ່ປົກກະຕິ. ກໍຄືສົມມຸດວ່າ ຄັນຖ້າຫາກວ່າເອື້ອຍຕິ່ງເນາະ ເປັນປະຈຳເດືອນວັນທີ 15 ສົມມຸດວ່າ ຄັນເດືອນຕໍ່ໄປກໍ 15 15 ອັນນີ້ເຂົາເຈົ້າຈະໃຊ້ສະເພາະຜູ້ທີ່ປະຈຳເດືອນທີ່ປົກກະຕິ. ແຕ່ຄັນສຳລັບຜູ້ທີ່ປະຈຳເດືອນເຂົາເຈົ້າບໍ່ປົກກະຕິເນາະ ມັນກໍຈະໃຊ້ການບໍ່ໄດ້ໃນຈຸດນີ້ຫັ້ນນະ ແລ້ວກໍຈະເຮັດໃຫ້ເຂົາເຈົ້າມີຄວາມສ່ຽງວ່າ ເອົ້າ ເປັນຫຍັງຂ້ອຍກໍຄືວ່ານັບໜ້າເຈັດຫຼັງເຈັດ ແລ້ວຂ້ອຍຄືຍັງມີຄວາມສ່ຽງຢູ່ ຫຼືວ່າຍັງຖືພາຢູ່ເນາະ ມັນກໍຈະເກີດຄຳຖາມແບບນີ້ອີກນະ. ໂດຍອັນນັ້ນຄືອັນໜ້າເຈັດຫຼັງເຈັດເນາະ. ແລ້ວກໍຕົວທີສອງກໍຄືຈະເປັນການລ້າງນອກ. ການລ້າງນອກກໍຄືຖາມວ່າມັນປ້ອງກັນໄດ້ບໍ່ເນາະ ໃນປັດຈຸບັນເນາະ ເຂົາເຈົ້າຈະຍັງມີຄົນແນະນຳຢູ່ເນາະ ຍັງມີເຂົາເຈົ້າໃຊ້ວິທີການນີ້ຢູ່ ແຕ່ຖາມວ່າປ້ອງກັນໄດ້ 100% ບໍ່? ບໍ່ 100% ເນາະ ບໍ່ມີອັນ 100% ເລີຍ ເພາະວ່າເຊື່ອຊະບໍ່ວ່າມັນຈະບໍ່ມີການຖືພາ ມັນຈະລ້າງໄດ້ໝົດທຸກອັນນັ້ນເລີຍເນາະ ມັນຈະລ້າງໄດ້ໝົດເລີຍຫັ້ນນະ ສຳລັບໂຕນັ້ນ. ແຕ່ວ່າມັນກະ ໂຕນີ້ຫັ້ນກະຈະບໍ່ສາມາດປ້ອງກັນໄດ້ 100% ສຳລັບໂຕການລ້າງນອກຫັ້ນ.